ຖອນຫຼຽນຈາກ BX Trade ໄປທີ່ Binance ຂາຍເອົາເງິນເຂົ້າບັນຊີທະນາຄານທຸກຄົນເນາະ. ການຖອນຢູ່ໃນ BX Trade ຫັ້ນມີສອງຮູບແບບເນາະ, ພາຍນອກແລ້ວກໍພາຍໃນ. ມື້ນີ້ກໍເປັນການຖອນພາຍນອກທຸກຄົນເນາະ. ທຳອິດໃຫ້ເຂົ້າມາທີ່ Binance ແລ້ວໄປທີ່ຊັບສິນເນາະ ແລະ ເຮົາມາກົດ USDT ຕົວນັ້ນທຸກຄົນເນາະ. ເຮົາຈະຖອນມາ ເຫັນບໍ່? ເງິນຝາກໃນລະບົບຕ້ອງໂຊເນາະ. ໃຫ້ເຮົາກົດໃສ່ເລີຍ, ມາເລືອກ USDT ທຸກຄົນເນາະ, ເພາະວ່າເຮົາຈະຝາກ USDT ເຂົ້າມາເນາະ. ມາເລືອກເຄືອຂ່າຍເນາະ BSC BNB Smart Chain BEP20 ທຸກຄົນຢ່າລືມ ແລະ ມາຄັດລອກເອົາທີ່ຢູ່ເງິນຝາກນີ້ເນາະ, ເພາະວ່າເຮົາຈະສະແກນກໍໄດ້ເນາະ ຫຼືວ່າຈະຄັດລອກເອົາກໍໄດ້ທຸກຄົນເນາະ. ເຂົ້າໄປທີ່ບັນຊີ BX Trade ຂອງເຮົາບາດນີ້ເນາະ. ເຂົ້າມາແລ້ວໃຫ້ເຮົາກົດ Withdraw ເນາະ ຫຼືວ່າການຖອນຕົວນັ້ນທຸກຄົນເນາະ. ໂອເຄ ເຫັນບໍ່ທຸກຄົນ? ມັນຈະມີການຖອນສອງຮູບແບບເນາະ, ໃຫ້ເຮົາໄປເລືອກ Crypto Network ເນາະ. ຕົວທີໜຶ່ງໃຫ້ເຮົາໃສ່ທີ່ຢູ່ ເລກທີ່ກະເປົາທີ່ເຮົາຄັດລອກມາເມື່ອກີ້ນີ້ເນາະ ມາວາງໃສ່ເລີຍເນາະ. ຫຼັງຈາກນັ້ນເນາະ ຕົວລຸ່ມມາໃສ່ຈຳນວນຫຼຽນທີ່ວ່າເຮົາຈະຖອນໄປ. ຢ້ຳເລີຍທຸກຄົນເນາະ, ເຮົາຖອນພາຍນອກນີ້ ເຮົາຈະເສຍຄ່າບໍລິການ 1 ຫຼຽນເດີເນາະ, 1 ຫຼຽນ ແລະ ບັນຊີທີ່ຈະຖອນໄດ້ກໍຕ້ອງຢືນຢັນເນາະ. ທຳອິດແມ່ນໃສ່ລະຫັດຜ່ານທຸລະກຳຂອງເຮົາເນາະ ຫົກຕົວເລກຕົວນີ້ເນາະ, ຢ່າລືມເນາະ ຈົດໄວ້ກໍດີເນາະທຸກຄົນເນາະ. ຕໍ່ມາໃຫ້ເຮົາເອົາລະຫັດ 2FA ມາວາງໃສ່ເນາະ. ມາກົດວາງໃສ່ເລີຍເນາະ ແລະ ກົດ Confirm. ໂອເຄ ຖືວ່າຖອນໄປເປັນທີ່ຮຽບຮ້ອຍເນາະ. ດຽວເຮົາມາເບິ່ງປະຫວັດເນາະທຸກຄົນເນາະ. ໂອເຄ ມາກົດໃສ່ My Asset ເນາະ ແລະ ໄປທີ່ History ທຸກຄົນເນາະ. ນີ້ເລີຍເນາະ ປະຫວັດການຖອນຂອງເຮົາຖືວ່າສຳເລັດແລ້ວທຸກຄົນເນາະ. ຄືຂ້ອຍວ່າຢືນຢັນນີ້ໝາຍເຖິງຢືນຢັນຕົວຕົນໃນບັນຊີ BX Trade ເນາະ. ຢູ່ໃນ Binance ເຮົາກໍທຳການຢືນຢັນອີ່ຫຍັງສຳເລັດໝົດແລ້ວເນາະ, ມີຄລິບສອນແລ້ວເນາະ. ໂອເຄ ຫຼັງຈາກນັ້ນເຮົາມາໄປທີ່ສາມຂີດຊ້າຍມືເນາະ, ສາມຂີດຊ້າຍມືເນາະ ແລະ ໄປທີ່ P2P ເນາະ. P2P ຕົວນີ້ເລີຍ ເຫັນບໍ່ທຸກຄົນ? ມັນຈະມີບ່ອນຊື້ແລ້ວກໍບ່ອນຂາຍ, ເຮົາມາກົດໃສ່ບ່ອນຂາຍຫັ້ນເລີຍເນາະ. ປຶບ ແລະ ຫຼັງຈາກນັ້ນເນາະ ໃຫ້ເຮົາມາເລືອກຮ້ານເນາະ, ຮ້ານທີ່ມີທຸລະກຳຫຼາຍເດີເນາະ, ການຊື້ຂາຍນັ້ນເນາະ ຈຳນວນຫຼາຍເນາະ, ເປີເຊັນທີ່ວ່າສຳເລັດສູງ. ໃຫ້ເຮົາມາເລືອກເນາະ ແລະ ແນ່ນອນເລດລາຄາແຕ່ລະຮ້ານກໍແຕກຕ່າງກັນໄປເນາະ, ລາຄາຖືກລາຄາແພງເນາະ ກໍອີງຕາມ. ໂອເຄເນາະ ດຽວເຮົາກະມາເລືອກເບິ່ງກ່ອນເນາະ ວ່າຈະຂາຍຮ້ານໃດທຸກຄົນເນາະ. ການເລືອກຮ້ານນີ້ກໍສຳຄັນເນາະ, ຕ້ອງເປັນຮ້ານທີ່ມີຄວາມໜ້າເຊື່ອຖືເນາະ. ຮ້ານນີ້ ໂອ້ ທຸລະກຳ 5,189 ເນາະ. ໂອເຄທຸກຄົນເນາະ ດຽວຂ້ອຍຈະມາເລືອກຮ້ານຕົວນີ້ເນາະ ເຫັນບໍ່? ນີ້ເລີຍເນາະ ເບິ່ງຂີດຈຳກັດພ້ອມເນາະ ວ່າເຮົາຈະຂາຍຈັກຫຼຽນເນາະ ຂີດຈຳກັດເນາະ. ເຮົາມາກົດໃສ່ບ່ອນຂາຍຫັ້ນເລີຍເນາະ. ຖ້າວ່າເຮົາໄດ້ເບິ່ງຂີດຈຳກັດ ເຂົາຮັບຊື້ຮັບຂາຍໜ້ອຍຫຼາຍເທົ່າໃດເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາມາໃສ່ຈຳນວນຫຼຽນທີ່ວ່າເຮົາຢາກຂາຍເນາະ. ເຮົາຈະຂາຍໄປ 800 ຫຼຽນເນາະ ຕົວທີ່ວ່າເຮົາຖອນມາ. ຫຼັງຈາກນັ້ນກົດວາງຄຳສັ່ງປຶບ ໄປທີ່ສົນທະນາກັບເຂົາເຈົ້າເນາະ. ໄປສົນທະນາກັບເຂົາເຈົ້າເນາະ. ຫຼັງຈາກນັ້ນເຮົາກະພິມຂໍ້ຄວາມຫາເຂົາເຈົ້າເນາະ. ອັນນີ້ຂ້ອຍກະເຄີຍຊື້ນຳເຂົາເຈົ້າແລ້ວເນາະ, ຊື້ຈຳນວນໜ້ອຍເນາະ ວ່າຢາກໄດ້ໜ້ອຍເນາະ ໄປຊື້ບິດຄອຍກະ ເຮົາກະຊື້ໄປເນາະ. ເຮົາກະແລກປ່ຽນຊື້ຂາຍນຳກັນເນາະ ກະມີຄວາມໜ້າເຊື່ອຖືເນາະ. ພ້ອມບໍ່ເນາະ? ຫຼັງຈາກນັ້ນກະມີແຕ່ໃຫ້ເຂົາເຈົ້າໂອນເງິນມາເນາະ. ເຂົາເຈົ້າໂອນເງິນມາແລ້ວ ເຮົາກະຈະທຳການປ່ອຍຫຼຽນເນາະ. ຖ້າວ່າເຂົາບໍ່ໂອນເງິນ ເຮົາກະບໍ່ປ່ອຍຫຼຽນເນາະ. ລໍຖ້າແປັບໜຶ່ງເນາະ, ລໍຖ້າໃຫ້ເຂົາເຈົ້າໂອນເງິນມາກ່ອນເນາະ. ໂອເຄ ເຫັນບໍ່? ເຂົາເຈົ້າໄດ້ແຈ້ງວ່າໄດ້ມີການໂອນເງິນໄປເປັນທີ່ຮຽບຮ້ອຍເນາະ. ກະລໍຖ້າແປັບໜຶ່ງ ເຮົາກະລໍຖ້າໃຫ້ເຂົາເຈົ້າສົ່ງບິນມາ ຫຼືວ່າເຮົາເຂົ້າໄປກວດສອບເບິ່ງເນາະ. ໂອເຄ ເຂົາເຈົ້າສົ່ງບິນມາແລ້ວເນາະ. ຖ້າงั้ນເຮົາກະໄປກວດສອບເບິ່ງທີ່ BCL One ເນາະ. ມາເບິ່ງວ່າເງິນເຂົ້າແລ້ວບໍ່ເນາະ. ຖ້າວ່າເຫັນເງິນເຂົ້າແລ້ວ ໂອເຄ ເຮົາຈຶ່ງຄ່ອຍປ່ອຍຫຼຽນ. ໂອເຄ ໄດ້ແລ້ວເນາະ. ຫຼັງຈາກນັ້ນເຫັນບໍ່? ໄດ້ຮັບການຊຳລະແລ້ວເນາະ. ຢືນຢັນເລີຍເນາະ ຕົວລຸ່ມເລີຍ. ໂອ້ ກົດຢືນຢັນການປ່ອຍທຸກຄົນເນາະ. ປຶບ ເຮົາກະມາໃສ່ລະຫັດ ຫຼືວ່າສະແກນໜ້າເນາະ. ຂ້ອຍນີ້ຕັ້ງສະແກນໜ້າງ່າຍເນາະ. ໂອເຄ ຖືວ່າສຳເລັດໄປເປັນທີ່ຮຽບຮ້ອຍທຸກຄົນເນາະ. ຈົບແລ້ວເນາະ ສຳລັບການທີ່ວ່າເຮົາຖອນຫຼຽນເນາະ ຈາກ BX Trade ແລ້ວໄປທີ່ Binance ເນາະ ແລ້ວກະມາຂາຍເນາະ P2P ໂອນເງິນເຂົ້າບັນຊີທະນາຄານທຸກຄົນເນາະ. ກະຖືວ່າບໍ່ຍາກເນາະ. ໃຜມີຕົວໃດສົນໃຈກະຖາມຂ້ອຍຄືນໄດ້ທຸກຄົນເນາະ. ໂອເຄ ສຳລັບຄລິບນີ້ກະຫວັງວ່າຈະເປັນຄວາມຮູ້ເລັກໆນ້ອຍໆເນາະ ທີ່ວ່າແບ່ງປັນໃຫ້ທຸກຄົນເນາະ. ໂອເຄທຸກຄົນ ດຽວຮັບຊົມຄລິບຕໍ່ໄປເດີ. ບາຍບາຍ.